ສະບາຍດີນ້ອງອາລິດ ສະບາຍດີ FC ດູ. ສະບາຍດີ FC. ບໍ່ເຊີນອ້າຍຂຶ້ນເຮືອນເລີຍບໍ່ນີ້? ເຊີນ. ນີ້ອັນ ຊື້ໄກ່ມາສູ່ກິນມື້ນີ້ເນາະ ຊິເຮັດເມນູຫຍັງສູ່ອ້າຍກິນມື້ນີ້? ຂອບໃຈຜູ້ໃຫຍ່ໃຈບຸນເດີ ຝາກເງິນມາໃຫ້ ສາທຸ. ກາບທັກທາຍສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບສູ່ການເດີນທາງ. ສຳລັບຄລິບວິດີໂອນີ້ ໄທເຮົາຍັງຢູ່ທີ່ເມືອງບົວລະພາຄືເກົ່າ ກັບອ້າຍສີຫອມສອງຄົນ. ມື້ນີ້ ເມື່ອຄືນນີ້ໄທເຮົານອນພັກທີ່ເຮືອນສ່ຽວຂອງບ່າວຕຸກ ຫຼືວ່າໝູ່ຂອງບ່າວຕຸກ. ເສັ້ນທາງການເດີນທາງຂອງໄທເຮົາ ຈຸດປະສົງແທ້ໆ ໄທເຮົາຈະເດີນທາງຂຶ້ນໜອງມ້າ ເນື່ອງດ້ວຍຈາກສະພາບດິນຟ້າອາກາດບໍ່ເອື້ອອຳນວຍ ທີມງານໄທເຮົາເລີຍປ່ຽນແຜນຢ່າງເລັ່ງດ່ວນ ໂດຍການທີ່ບໍ່ໃຫ້ເປັນການຊັກຊ້າເສຍເວລາ ທີມງານໄທເຮົາສອງອ້າຍນ້ອງເລີຍ ນີ້ແຫຼະ ມາແວ່ຊື້ເສື້ອກັນຝົນ. ເດີນທາງໃນຊ່ວງລະດູຝົນ ເຮົາຕ້ອງໄດ້ມີສະຕິເນາະ ໃນການເດີນທາງທຸກຄັ້ງກ່ອນອອກເດີນທາງ ເຮົາຕ້ອງມີສະຕິ ນີ້ຕ້ອງຊື້ເສື້ອກັນຝົນ ແມ່ນຫຍັງຕ່າງໆເນາະ. ເສັ້ນທາງການເດີນທາງຂອງເຮົາມື້ນີ້ປ່ຽນແຜນ ເຮົາຈະເດີນທາງໄປເມືອງບົວລະພາ ແຕ່ກ່ອນຈະຮອດເມືອງບົວລະພາ ເຮົາຈະໄປແວະສາວງາມບ້ານປ່າ ກໍຄືນາງເອກຂອງບ່າວຕຸກຕະຫຼອດການ ນັ້ນກໍຄືນ້ອງອາລິດ ຂວັນໃຈໜຸ່ມໄທ ພີ່ນ້ອງເອີຍ. ຈະເອົາອາຫານໄປເຮັດກິນຢູ່ນັ້ນ. ຫຼັງຈາກນັ້ນເຮົາກໍຈະພັກເຊົາມີແຮງ ມີເຫື່ອມີແຮງ ແລ້ວເຮົາກໍຈະໄດ້ເດີນທາງຕໍ່ເຂົ້າຕົວເມືອງບົວລະພາເນາະ. ຈັ່ງໃດກໍຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງຂອງເຮົາສອງອ້າຍນ້ອງ. ມື້ນີ້ລຸຍນຳກັນ ລົດສອງຄັນ ບັນຊວນ. ສະບາຍດີ ມາພ້ອມສາຍຝົນຄືເກົ່າ. ໄປທາງໃດເອົາຝົນໄປນຳ ສອງອ້າຍນ້ອງເຮົາເນາະ. ເອົາຝົນໄປນຳ ແຕ່ກໍຄັກໄດ໋ ໄດ້ອົດທະລົດໃນການລຸຍດີ. ມື້ນີ້ທີມງານເຮົາສອງອ້າຍນ້ອງຈະພາກັນໄປລຸຍ ພີ່ນ້ອງເອີຍ ລຸຍຕາມສາຍທາງນີ້ແຫຼະ ໄປເຈີອຸປະສັກຫຍັງ ໄປຕິດຕາມຮັບຊົມນຳກັນ. ບ່າວຕຸກລົດວີບາກ ພີ່ນ້ອງເອີຍ ຄັນຄືມັນບໍ່ແທ້ນີ້ ລົມແອະ ລົມແອະເລີຍໄດ໋ ພີ່ນ້ອງເອີຍ ສອງອ້າຍນ້ອງເຮົາມື້ນີ້ເນາະ. ເອົາ ໄລ່ທັນເສີຍ ໄລ່ທັນເສີຍ. ເອົາ ຈັ່ງໃດຝາກຕິດຕາມຮັບຊົມບັນຍາກາດ. ໄປໃສນີ້? ຮະ? ໄປຍ່າງເລາະຫຼິ້ນ? ໄປເລາະຫຼິ້ນບໍ່? ບໍ່ໄດ້ໄປຫາກິນບໍ່? ວ່າໄປຊ່ອນປາບໍ່? ບໍ່ໄດ້ໄປຊ່ອນປາບໍ່? ບໍ່ໄດ້ໄປເນາະ. ໂອ້ ສາວເຜົ່າບຣູພີ່ນ້ອງ. ໂອ້ ບໍ່ກ້າລະຂຶ້ນເນາະ. ບໍ່ກ້າຂຶ້ນ. ຈະໄປທາງດ້ານລຸ່ມ ລົດນ້ອຍຈະໄປທາງດ້ານເທິງ. ນ້ຳກຳລັງຍື່ງຂຶ້ນເລີຍພີ່ນ້ອງ ຕ້ອງໄດ້ລະມັດລະວັງ. ໂອ້ຍ ທາງອັນນີ້ເນາະ ຍາກອີ່ຫຼີ. ມາແຕ່ຊິເລີ ຮະ? ຫາໜໍ່ໄມ້ ໄດ້ຫຼາຍບໍ່? ປາ ໂຕ ຈິລົນກະຍັງ. ຫາມາກິນບໍ່ນີ້ວ່າຫາໄປຂາຍ? ຫາກິນ. ເອີ ຫາມາກິນເນາະ. ເອີ ແມ່ນໝົດບໍ່ໜໍ່ໄມ້ນຳກະຖົງນະ? ເອີ ແມ່ນແຫຼະ. ປາໂຕ ພີ່ນ້ອງເອີຍ ໄປແຕ່ດົນແລ້ວບໍ່? ເອີ. ໃສ່ເບິ່ງແດ່ ເບິ່ງແດ່ແຫຼະ. ເອີ ເບິ່ງກ່ອນ ເບິ່ງ. ເປັນຫຍັງ? ຕະຫຼາດລົ້ມເລີຍ. ໃສ່ເບິ່ງແດ່ ຕະຫຼົກເນາະ ລາວເນາະ. ລາວເປັນຫຍັງເມື່ອກີ້ນີ້? ລາວລົ້ມ ລາວລົ້ມ ເນາະ ດົມເນາະ. ເບິ່ງແດ່ແຫຼະ. ເອີ ປາ ໄປແຕ່ດົນແລ້ວບໍ່ນີ້? ເອີ ໄປແຕ່ເຊົ້າບໍ່? ອັນນີ້ເຂົາເອີ້ນໜໍ່ໄມ້ຫຍັງອັນນີ້? ໜໍ່ໄມ້ໄລ່. ໜໍ່ໄມ້ໄລ່. ເອີ ອາບັງອາໄລ. ບໍ່ແມ່ນອາບັງອາ ໄລ ແມ່ນບໍ່? ບໍ່ຮູ້ຈັກນີ້. ອັນນີ້ຫຍັງນີ້? ໂອ້ ໝາກແຂ້ງ. ໝາກບະລະ. ບະລະ. ເອີ ມະລະ. ເອີ ມະລະ ໝາກສະໄລ. ເອີ ໂອ້ ຄັກເນາະ ລາວເຮັດເນາະ. ເອີ ສະແດງໜັງເນາະ. ແມ່ນລະ. ເອີ ໄກບໍ່? ໄປຫາໄກບໍ່? ຢູ່ນີ້ ໃກ້ໆນີ້ ເຄີໆນີ້ເນາະ. ເອີ ວິຖີຊີວິດເພິ່ນພີ່ນ້ອງເນາະ. ອັນນີ້ຄືເສັ້ນທາງການເດີນທາງນະເຮົາ ຫຼັງຈາກຝົນຕົກເຊົາເນາະ. ເອີ ແລ້ວກໍໄດ້ ສຳພາດວິຖີຊີວິດຊາວບ້ານພຸ້ນ. ອັນນີ້ຄືເສັ້ນທາງການເດີນທາງຂອງເຂົາເຈົ້າເນາະ ສັນຈອນຫຼັງຈາກຝົນຕົກເຊົາ. ນ້ຳໃສພີ່ນ້ອງເອີຍ ໃສເຢັນເລີຍແຫຼະນີ້. ໂອ້ໂຫ ຄ່ອຍໆ ວັນນີ້ມາເດີນທາງມາຮອດບ້ານວັງເງືອກແລ້ວເນາະ. ນີ້ຄືທີ່ທຳມະຊາດໝູ່ບ້ານວັງເງືອກ ຈະມີບ້ານຢູ່ທັງສອງຟາກທາງເລີຍ. ແວ່ນ້ຳດື່ມມາກ່ອນ. ສົ່ງນ້ຳ ໂອ້ ຄວັນ ຄວັນ ຄວັນ. ສອງຊັ້ນເລີຍນີ້ເດ້. ເອົາອັນນີ້ກ່ອນ ມັນແຫ້ງ ມັນຄືຕອນຝົນຕົກ ຝົນຕົກເຊົາຄືຕອນຝົນຕົກເນາະ. ເດີນທາງມາຮອດເຮືອນນ້ອງອາລິດແລ້ວພີ່ນ້ອງ. ຊ່ວງໜ້າຝົນເຮົາຕ້ອງໄດ້ພົກພາເດ້ ອັນນີ້ກໍຊື້ຕາມທາງນີ້ແຫຼະ. ໜ້າຝົນນີ້ເຮົາປະໝາດບໍ່ໄດ້ ຟ້າຝົນມັນເປັນໃຈ ມັນບໍ່ແມ່ນບໍ່ເປັນໃຈ ມັນເປັນໃຈ ມັນຕົກຕະຫຼອດພີ່ນ້ອງເອີຍ. ຕອນນີ້ເດີນທາງມາຮອດບ້ານຂອງນ້ອງອາລິດແລ້ວ ແຕ່ວ່າບໍ່ຮູ້ວ່ານ້ອງອາລິດຢູ່ເຮືອນບໍ່. ດຽວຊິຂຶ້ນໄປສອບຖາມທາງດ້ານເທິງ. ຕອນນີ້ບ່າວຕຸກ ແລະ ກະສີຫອມເດີນທາງມາຮອດເຮືອນນ້ອງອາລິດແລ້ວພີ່ນ້ອງເນາະ. ສາວງາມບ້ານປ່າຂອງເຮົາມື້ນີ້ເດີນທາງມາດ້ວຍຄວາມອີລາກອີເລືອ ເນື່ອງຈາກວ່າສະພາບດິນຟ້າອາກາດໃນຊ່ວງນີ້ກໍຄືຊ່ວງໜ້າຝົນ ເຮົາຈະກຳນົດບໍ່ໄດ້ວ່າຈະໃຫ້ຝົນຕົກ ຫຼືວ່າຝົນບໍ່ຕົກ. ເບິ່ງຈາກສະພາບນີ້ກໍຮູ້ເນາະ. ຫຼັງຈາກທີ່ເຮົາເດີນທາງມາຮອດ ເຮົາກໍຂໍອະນຸຍາດພໍ່ເພິ່ນເນາະ ປະເຄື່ອງຢູ່ທາງດ້ານເທິງເຮືອນ. ດຽວນີ້ກໍນ້ອງສາວເພິ່ນກໍມາຮັບເຮົາແລ້ວ. ຕອນນີ້ນີ້ຄົນງາມ ສະບາຍດີນ້ອງອາລິດ ສະບາຍດີ FC ດູ. ສະບາຍດີ FC. ເປັນຈັ່ງໃດ ບໍ່ໄດ້ເຫັນໜ້າກັນດົນແລ້ວ ມື້ນີ້ຫຍັບມາທາງນີ້ໜ້ອຍໜຶ່ງ. ຕາກ້ອງ ບໍ່ໄດ້ເຫັນໜ້າກັນດົນເນາະ. ໂອ້ ງາມຄືເກົ່າເນາະ. ດຽວນີ້ໄປເຮັດວຽກອີ່ສັງດຽວນີ້ ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ. ອໍ ຢູ່ເຮືອນນີ້ແຫຼະ. ນ້ອງສາວເພິ່ນຢູ່ເຮືອນ ເຮັດເສຍຫຍ້າເຂົ້າແລ້ວລະບໍ່? ແລ້ວແລ້ວ. ເສຍຫຍ້າມັນເດ້? ຍັງ. ຍັງ. ໂອ້ ແຕ່ພັກຜ່ອນນີ້ໄດ້ຈັກມື້ລະ? ໄດ້ແລ້ວ 10 ມື້. ໄດ້ລະ 10 ມື້ເນາະ. ມື້ນີ້ພໍດີ FC ຢູ່ຕ່າງປະເທດເພິ່ນຄິດຮອດຄິດເຖິງ ອ້າຍກໍເລີຍວ່າຫອບຄວາມຄິດຮອດຄິດເຖິງນຳມາຫານ້ອງມື້ນີ້ເນາະ ເພື່ອຈະເອົາຄວາມຄິດຮອດຄິດເຖິງຈາກ FC ຕ່າງປະເທດນຳມາຫານ້ອງ ເພາະວ່າດົນແລ້ວເນາະ ທີ່ວ່າ FC ລໍຄອຍ ເພື່ອຈະຢາກເຫັນໜ້ານ້ອງ ຢາກເຫັນວິຖີຊີວິດຂອງນ້ອງ. ມື້ນີ້ຊ່ວງໜ້າຝົນ ຈຸອ້າຍສອງຄົນກໍບໍ່ໄດ້ລົດລະຄວາມພະຍາຍາມໃດ ຕັ້ງໃຈເດີນທາງມາຫານ້ອງສາວຮອດເຮືອນຮອດຊານເລີຍມື້ນີ້ເນາະ. ບໍ່ເຊີນອ້າຍຂຶ້ນເຮືອນເລີຍບໍ່ດຽວນີ້ເນາະ? ເຊີນ. ເຊີນເລີຍ. ໂອ້ຍ ເຂີນເດ້ ເຂີນເດ້ ເຊີນອ້າຍຂຶ້ນເຮືອນແຫຼະ. ເຊີນໜີທາງ. ຮະ ເຊີນໜີທາງ. ໜີທາງລະວະ. ເຊີນໜີທາງລະບອກເຮົາ ລະບອກເຮົາສອງຄົນ. ມ່ວນເນາະ ເຈົ້າເວົ້າເນາະ ເຊີນໜີທາງເນາະ. ອ້າວ ແຕ່ງໂຕເຊັກຊີຂະໜາດເລີຍ. ພີ່ນ້ອງເບິ່ງນີ້ ອັນນີ້ເຂົາເອີ້ນວ່າສາວລາວເຜົ່າບຣູເນາະ. ອັນນີ້ເຂົາເອີ້ນວ່າຮີດຄອງປະເພນີລາວແທ້ໆເລີຍພີ່ນ້ອງເນາະ. ສາວລາວນີ້ຈະນຸ່ງສິ້ນນີ້ຕິດຄໍຕີນໄປເລີຍເນາະ. ຕ້ອງຂໍອະນຸຍາດເບິ່ງນີ້ ຕິດເລີຍນີ້ ໄປຮອດເທິງ. ອັນນີ້ເຂົາເອີ້ນວ່າສາວລາວແທ້ໆເນາະ ຕ້ອງຈັ່ງຊີ້ເນາະ ຕົ້ນສະບັບເລີຍຂອງສາວລາວເຜົ່າບຣູເນາະ ຫຼືວ່າສາວລາວແບບບູຮານດັ້ງເດີມ. ແຕ່ວ່າຄົນນີ້ບໍ່ໄດ້ບູຮານເດ້ ຄົນນີ້ງາມຄັກແນ່ເລີຍພີ່ນ້ອງເນາະ. ອ່ະ ຂຶ້ນເຮືອນບັດນີ້ເນາະ. ນ້ອງສາວເພິ່ນບອກວ່ານີ້ແຫຼະທາງ ກໍເລີຍພາຂຶ້ນ. ໂອ້ ຖ່າຍ ໄປ ນີ້ ອ່ະ ເປີດໄຟແດ່ມິກເອີຍ ເປີດໄຟໄດ້ບໍ່? ແຕ່ລະມື້ນີ້ເຮັດຫຍັງ ເອົາຫຼານນີ້ບໍ່? ໂດຍ. ອ້ ຫຼານເປັນຕາຊ່າງເນາະ ພີ່ນ້ອງເນາະ. ຂໍອະນຸຍາດນຸ່ງໂສ້ງຂາສັ້ນແດ່ ເນື່ອງຈາກວ່າມັນປຽກເນາະ. ຫຼານຈັກອັນ ຮອດແລ້ວບໍ່ປີ? ຮອດປີ. ຮອດແລ້ວບໍ່ ຍັງບໍ່? ຮອດແລ້ວເດືອນ. ຮອດເດືອນບໍ່? ປະມານຈັກເດືອນ? ເດືອນໜຶ່ງ. ເອີ ປະມານເດືອນໜຶ່ງ. ໂອ້ ໄດ້ຫຼານຜູ້ຍິງຜູ້ຊາຍນີ້? ຜູ້ຊາຍ. ຜູ້ຊາຍເນາະ. ໂອ້ ດີແລ້ວ ໄດ້ຫຼານຜູ້ຊາຍ ເພາະວ່າມີກໍມີແຕ່ນ້ອງຊາຍເນາະ ໄດ້ຫຼານຜູ້ຊາຍອີກ ຍິງກໍໄດ້ ຊາຍກໍໄດ້ເນາະ. ມີນ້ອງຜູ້ຍິງ ນີ້ກໍໄດ້ຜູ້ຊາຍອີກ ພີ່ນ້ອງເອີຍ. ນີ້ເປັນຕາຊ່າງ ເປັນຕາຊ່າງ ພີ່ນ້ອງເອີຍ. ພຸ້ນ ອັນແບບອັນເຜົ່າບຣູເຮົາເນາະ ຈະເອົາເປົາເດ້ ພີ່ນ້ອງເອີຍ. ນີ້ເດ້ ອັນນີ້ຄືຊິແມ່ນຫວາຍເນາະ ເປັນຫວາຍ ພີ່ນ້ອງ ເອົາຫວາຍແລ້ວກໍມາເຮັດສານເປັນຄືຂອບກະດົງນີ້ແຫຼະ. ຫຼັງຈາກນັ້ນແລ້ວກໍເອົາ ເອີ້ນວ່າອີ່ຫຍັງ ເປົາເນາະ ມາສານປຸບ ແລ້ວກະເອົາແພມາຫໍ່ ເອົາຜ້າຫົ່ມມາຫໍ່ ແລ້ວກະກວຍຫຼານ. ເອີ ເຈົ້າກວຍໄປໄດ້ ກວຍຫຼານ ເອົາກວຍໃຫ້ເບິ່ງແດ່ ໃຫ້ FC ກວຍແບບນີ້. ກວຍບໍ່ປະມືເລີຍບໍ່? ບໍ່ປະເລີຍ. ເອີ ປະມືເນາະ. ເອີ ອັນນີ້ວຽກຂອງອາລິດເນາະ. ແຕ່ລະມື້ນີ້ຄັນບໍ່ໄດ້ໄປວຽກ ເອົາຫຼານນີ້. ໂດຍ ເບິ່ງດູ ມາແຕ່ ໂດຍ ເອີ ງາມບໍ່ FC ມາເບິ່ງແຕ່ລະເທື່ອນີ້ ອາລິດນີ້ ຄວາມປ່ຽນແປງນີ້ຈະແຕກຕ່າງກັນເນາະ. ໃນຊ່ວງໜ້າແລ້ງນີ້ ອາລິດເຮັດວຽກໜັກເນາະ ບາງທີກໍອາດຈະໂຕຜອມໂຕຫຍັງ ແຕ່ວ່າມາຊ່ວງໜ້າຝົນນີ້ເຮັດວຽກບໍ່ຄ່ອຍໜັກປານໃດເນາະ. ໜ້າຕາກໍຈະງາມເສາະໃສເດ້ນີ້ນະ. ເອີ ອໍລາ ພີ່ນ້ອງເອີຍ. ອາລິດບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ບໍ່ໄດ້ໄປ. ເອີ ຝົນຕົກເນາະ ບໍ່ໄດ້ໄປ. ປົກກະຕິນີ້ຍາມນີ້ກິນເຂົ້າກັບອີ່ສັງ? ເຂົ້າກັບອາດອກ. ອາດອກ. ອີ່ຫຍັງເນາະ ອາດອກ? ອາເປ ລູກຮວກ ລູກຮວກ. ລູກຮວກ. ໃຜໄປຫານະ ອາດອກນະ? ຂ້ອຍເດ້ ໄປຊ່ອນ. ເຈົ້າໄປຊ່ອນ ໄປຊ່ອນທາງໃດ? ຢູ່ໜອງນີ້. ໜອງໂຕໃດ? ແຄມທາງ ແມ່ນນຳ ແປດໜ້າ. ໂອ້ ຢູ່ທາງນັ້ນໂລດ. ໄປຊ່ອນຢູ່ທາງນັ້ນ ມີຊະບໍ່ອາດອກນະ? ມີ. ເອີ ລູກຮວກ ອາດອກລະຄືລູກຮວກ. ເອີ ລູກຮວກ ພີ່ນ້ອງເອີຍ ໄປຊ່ອນຢູ່ແຄມທາງນັ້ນເລີຍ. ເອົາໃສບາດຢ້ານປີງ? ບໍ່ມີປີງ. ເອົາ ຢູ່ໜອງລະບໍ່ມີປີງ ຄັນຢູ່ຫ້ວຍລະຢ້ານ. ໂອ້ ໄປກັບໃຜໄປຊ່ອນອາດອກນະ? ຫຼາຍຄົນແຫຼະ ເຕັມໜອງ. ໂອ້ ເອົາອີ່ຫຍັງໄປ ສະຫຼິງ? ເອີ ເອີ້ນວ່າຕະວິງບໍ່? ອານວກ. ອານວກເນາະ ຫຼົງຕະຫຼອດເລີຍ. ສູ້ວ່າຫານາງເອກເຮົາຫຼາຍໆ. ເອີ ນີ້ພີ່ນ້ອງ ງາມ ຈົບງາມ. ກະເປັນຈັ່ງໃດປີນີ້ ເຂົ້າໄຮ່ງາມຢູ່ບໍ່? ເຂົ້າຕາຍໝົດ. ເຂົ້າຕາຍ? ເອົາແລ້ວ ເຮັດໄດ້ວ່າເຂົ້າຕາຍ. ເຂົ້າອັນຢູ່ໄຮ່ພໍ່ນີ້ກະຊິຕາຍບໍ່? ບໍ່. ບໍ່ຕາຍເນາະ. ໄຮ່ເຈົ້າພຸ້ນຕາຍ. ເອີ ຊ້າງກິນບໍ່? ບໍ່ ມັນຢາກຕາຍ. ມັນຢາກຕາຍ ຮອດມືມັນເນາະ. ມັນບໍ່ຫາຍໃຈ. ຝົນບໍ່ຕົກແມ່ນບໍ່? ບໍ່ຮູ້ ເຂົ້າງາມໝົດ ເຂົ້າເຮົາບໍ່ງາມ. ຕິດພາກ. ໂອ້ ເຂົ້າຕິດພາກ. ແຕ່ວ່າຄົນນີ້ຍັງງາມເນາະ. ເຂົ້າບໍ່ງາມແຕ່ຄົນງາມເນາະ. ເອີ ນີ້ພີ່ນ້ອງ ເອົາ ບໍ່ໄດ້ໄປຊຳບໍ່ ຫຼືວ່າບໍ່ໄດ້ໄປປູກໃໝ່ບໍ່? ປະເລີຍບໍ່? ເອີ ປະເລີຍເນາະ. ມີແຕ່ປີໜ້າເຮັດໃໝ່. ໂດຍ. ເອີ ພີ່ນ້ອງ ເຮັດວຽກກໍຖືວ່າໜັກພໍແຮງແລ້ວເນາະ ແຕ່ຍັງມາເຂົ້າຕາຍອີກ ເພິ່ນວ່າເນາະ. ແລ້ວກໍບໍ່ໄດ້ໄປຊຳ ບໍ່ໄດ້ໄປອີ່ສັງເພິ່ນເລີຍເນາະ ແລ້ວກໍປະໃຫ້ເປັນເດີ່ນກວ້າງ ກໍເລີຍສົມພໍຈັ່ງວ່າງວຽກເນາະ ແມ່ນບໍ່? ກໍເລີຍບໍ່ໄດ້ໄປວຽກໄປງານອີ່ສັງ. ໂອ້ ມີນາງເອກອີກນັ້ນນະເນາະ. ຕາກ້ອງ ນາງເອກ ຕາກ້ອງຂອງອາລິດ. ເອີ ຕາກ້ອງຂອງອາລິດ. ເຄີຍຖ່າຍກັນຢູ່ບໍ່? ຖ່າຍກັນຢູ່ບໍ່ ສອງເອື້ອຍນ້ອງ? ເຄີຍຖ່າຍຢູ່ບໍ່ສອງຄົນນະ? ບໍ່. ບໍ່ເຄີຍຖ່າຍກັນ. ຫາກະຖ່າຍມື້ນີ້. ຖ່າຍໃຫ້ແມ່ເບິ່ງ. ຖ່າຍໃຫ້ແມ່ເບິ່ງມື້ນີ້. ອໍ ຖ່າຍໃຫ້ແມ່ເບິ່ງ. ເອີ ແມ່ມາແລ້ວກໍໃຫ້ແມ່ເບິ່ງເນາະ. ປະແຫຼະປີປະແຫຼະ. ຮະ? ໄປກວດ. ບໍ່ສະບາຍບໍ່? ເອົ້າ ລາວໄປໂຮງໝໍບໍ່? ຈັກມື້ແລ້ວເພິ່ນບໍ່ສະບາຍນີ້? ຮອດແລ້ວເດືອນໜຶ່ງ. ຮອດແລ້ວເດືອນໜຶ່ງ. ໂອ້ ເອົາ ເຈົ້າຄືບໍ່ເຫັນບອກອ້າຍເລີຍວ່າແມ່ບໍ່ສະບາຍ? ຮະ? ຊິບອກແນວໃດ? ຈັກຊິບອກແນວໃດ? ເອີ ດຽວນີ້ກໍບອກວ່າກໍຢູ່ເຮືອນ ບໍ່ໄດ້ຄ່ອຍໄປເຮັດວຽກ ດຽວນີ້ແມ່ກໍບໍ່ສະບາຍຊີ້ລະວ່າ ອ້າຍກໍມາຢ້ຽມມາຢາມ. ອັນນີ້ຖາມຍາມໃດກໍ ເອີ ໄປເຮັດວຽກຢູ່ເຮືອນ. ດຽວນີ້ຖ້າສົມມຸດແມ່ບໍ່ສະບາຍນັ້ນ ໃຜໄປເຮັດວຽກແທນບັດນີ້? ໂອ້ ໄປເຮັດ ເອື້ອຍໃພ້. ເຈົ້າເອື້ອຍໃພ້ບໍ່? ນ້ອງໃພ້ບໍ່ແມ່ນເອື້ອຍ. ເອີ ນ້ອງໃພ້ ນ້ອງໃພ້ ຖືວ່າໄປເຮັດວຽກເນາະ. ເຈົ້າລະ ຄືສະແດງວ່າແມ່ນີ້ຢູ່ເຮືອນ ພໍ່ນີ້ເດ້ເອົາຫຼານ. ເອີ ສະແດງວ່າແນວນັ້ນນະ ພີ່ນ້ອງນະ. ຜູ້ນີ້ຊື່ລິກ ຜູ້ນີ້ຊື່ລິກ. ອາລິດເນາະ ອັນນັ້ນນ້ອງມິກເນາະ. ນິກເນາະ. ມິກ ມິກ ຊື່ມິກ ອັນນັ້ນນາງເອກຄົນຕໍ່ໄປເດ້ນັ້ນໃດ໋. ໜ້າຕາຄ້າຍຄືດຽວເປະເລີຍ. ຄ້າຍເລີຍພີ່ນ້ອງເອີຍ ປັບໝາກສິບແລ້ວນັ້ນໃດ໋ ແມ່ນບໍ່? ອາລິກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ຜັກເນົ່າ. ຜັກເນົ່າ. ໂອ້ ຜັກເນົ່ານີ້ກິນຕະຫຼອດເລີຍເນາະ ທັງແລ້ງທັງຝົນເລີຍບໍ່ ຜັກເນົ່ານີ້? ໂອ້ ໂອ້ ແນວເດັດໄປແລ້ວມັນປົງໃໝ່ຕະຫຼອດເດ້. ເດັດແລ້ວກໍປົງຕະຫຼອດ ປົງແລ້ວກໍເອົາຕົ້ມກິນອີກເນາະ. ໂດຍໂດ. ມື້ນີ້ອັນ ຊື້ໄກ່ມາສູ່ກິນມື້ນີ້ເນາະ. ຊິເຮັດເມນູຫຍັງສູ່ອ້າຍກິນນີ້? ບໍ່ຮູ້. ບໍ່ຮູ້. ເອົາອັນເມນູທີ່ເຈົ້າຢາກແມ່ນລະບໍ່? ເຈົ້າຢາກອີ່ຫຍັງ? ເຈົ້າຢາກໄກ່ແມ່ນບໍ່? ທຳອິດວ່າຊິຊື້ກຸ້ງກັບປາໝຶກມາ ແຕ່ວ່າເສັ້ນທາງມັນໄກ ເພື່ອມາຮອດພີ້ຝົນຕົກອີກ ຈັກອີ່ສັງອີກ ຄືຖືກລູກນ້ອງ ຢ້ານມາຮອດພີ້ຢ້ານມັນເນົ່າ. ກັບແມ່ເຈົ້າເວົ້າວ່າກິນປາໝຶກນະບໍ່ແຊບລາວວ່າ ຈັກອີ່ສັງເຄັມໆລາວວ່າ. ກໍເລີຍວ່າຊື້ໄກ່ມາສູ່ກິນມື້ນີ້ ກັບອ້າຍສີຫອມສອງຄົນ ແລ້ວໃຫ້ນ້ອງເຮັດກິນມາກິນເດີ ຕະຈາເດີ ຕະຈາແອມເດີ. ມື້ນີ້ຊິເຮັດເມນູຫຍັງເອົາ? ໄກ່ມີນະ ຂົ້ວບໍ່? ຂົ້ວຫຼືວ່າຕົ້ມ? ຂົ້ວບໍ່? ບໍ່ ຕາມໃຈເຈົ້າເລີຍ ເຈົ້າຊິມັກອີ່ສັງ ເຮັດກິນເລີຍນີ້. ຮະ? ມັກຂົ້ວ. ມັກຂົ້ວເນາະ. ໂອເຄ ຄັນຂົ້ວກໍຂົ້ວ ບໍ່ມີບັນຫາ ເອົາຕາມເມນູທີ່ເຈົ້າຢາກກິນເລີຍ ເພາະວ່າສ່ວນຫຼາຍນີ້ເພິ່ນຈະກິນໜໍ່ໄມ້ ກິນລູກຮວກ ກິນອາຫານທຳມະຊາດເນາະ ກໍຄືກິນຜັກເນົ່າ ແກງເອາະໄປຊັ້ນແຫຼະເນາະ. ແຕ່ມື້ນີ້ເລີຍເອົາໄກ່ມາສູ່ເພິ່ນກິນມື້ນີ້ເນາະ ໄກ່ກໍຊື້ຢູ່ເຮືອນສ່ຽວຫັ້ນແຫຼະ ຊິໃຫ້ນ້ອງສາວເພິ່ນຕະຈາມື້ນີ້ເນາະ ຕະຈາແອມ ກໍຄືເຮັດກິນແຊບໆ ເມນູຕົ້ມໄກ່. ໂອ້ ມານີ້ກໍນຳມາກວຍຫຼານຊ່ວຍນຳມື້ນີ້ແຫຼະ. ເອົາ ຕົ້ມແລ້ວບໍ່ນ້ຳຮ້ອນ? ຕົ້ມແລ້ວບໍ່? ຕົ້ມແລ້ວ. ແລ້ວລະເນາະ. ເປັນອີ່ຫຍັງດັງນະ? ຮະ? ເປັນສິວ. ດັງ ເປັນຕຸ່ມບໍ່? ເປັນຕຸ່ມເນາະ. ຕຸ່ມບໍ່? ເປັນສິວບໍ່? ມັນເປັນດຳ. ມັນເປັນດຳ. ໂອ້ ກໍເລີຍຕິດໄວ້. ຕິດດົນແລ້ວ? ຕິດມານານແລ້ວ. ຕິດດົນແລ້ວ. ດົນແລ້ວ. ບໍ່ອອກເລີຍ ຍັງບໍ່ ຍັງມັນຫຼອກ. ໂອ້ ຕິດ ເອົາອອກແລ້ວກໍຕິດໃໝ່. ເອົາຕິດໃໝ່ອີກ. ເອົາລົງອອກພຸ້ນພຸ້ນ. ບໍ່ ບໍ່ເອົາ. ມັນເປັນຫຍັງ? ມັນເປັນຫຍັງ? ຢ້ານຂີ້ລ້າຍບໍ່? ຂີ້ລ້າຍ ຄັນຂີ້ລ້າຍນີ້ FC ບໍ່ຕິດຮອດ 4-5 ປີດອກ. ມີ FC ຕິດແທ້ຕິດວ່າເນາະ. ໄປ. ອ້າວ ນີ້ເພິ່ນກວຍຫຼານໄປນຳ. ໂອ້ຍ ຫຼານກໍບໍ່ໄດ້ຮ້ອງໄດ້ໄຫ້. ເອົາ ຈອດກ່ອນຊັ້ນນະ ປານຈອດລົດໄດ້ເພິ່ນເນາະ. ໂອ້ ຫຼານເພິ່ນບາດງາມໆເນາະ ພີ່ນ້ອງເນາະ. ຜູ້ຊາຍອີກ ເປັນຜູ້ຊາຍອີກ. ແພງຢູ່ບໍ່ຫຼານ? ຮະ? ແພງຢູ່ບໍ່? ແພງຢູ່. ແພງຢູ່. ບໍ່ແມ່ນແພງໄປເນາະ. ຢູ່ແພງຢູ່. ອາລິດນີ້ບໍ່ໄດ້ຄ່ອຍໄປໃສເລີຍແມ່ນບໍ່? ຢູ່ແຕ່ເຮືອນ ໄປເຮັດແຕ່ວຽກ. ຍັງຄືເກົ່າຄືເດີມເນາະ ພີ່ນ້ອງເນາະ. ເອົາ ກໍບໍ່ມີຫຍັງດອກ. ກໍມີ FC ຫັ້ນແຫຼະ ເງິນເພິ່ນທີ່ເພິ່ນອັນຝາກໃຫ້ນະ ຊິໃຫ້ອັນບ່າວຕຸກນະໄປຊື້ອັນກຸ້ງ ຊື້ປາໝຶກເນາະ ມາໃຫ້ນ້ອງສາວເພິ່ນ. ແຕ່ວ່າເບິ່ງຈາກສະພາບດິນຟ້າອາກາດມັນບໍ່ເອື້ອອຳນວຍ ບ່າວຕຸກກໍເລີຍວ່າເອົາເງິນຫອມມາໃຫ້ນ້ອງດີກວ່າເນາະ. ເປັນຈຳນວນເງິນ ໜຶ່ງ ສອງ ສາມ ສີ່ ຫ້າ ຫົກ 650,000 ກີບເນາະ ມອບໃຫ້ນ້ອງອາລິດ ຄົນງາມຄືເກົ່າ. ຮັບເອົານົກກ່ອນໄດ້ແມ່ ນົກ ນົກ ນົກ. ຂອບໃຈເດີ ຊິລະວ່າ. ຂອບໃຈເດີ. ເອົາ ຂອບໃຈຜູ້ໃຫຍ່ໃຈບຸນເພິ່ນແດ່ພຸ້ນ. ຂອບໃຈແດ່. ເອົາ ນົບມື ເອົາ ນົບມືກ່ອນ ແລ້ວຈຶ່ງຈັບມືໄດ້. ຂອບໃຈຜູ້ໃຫຍ່ໃຈບຸນເດີ ຝາກເງິນໃຫ້. ເວົ້າດັງໆ ເວົ້າດັງໆເບິ່ງ. ຂອບໃຈຜູ້ໃຫຍ່ໃຈບຸນເດີ ຝາກເງິນມາໃຫ້ນະ. ສາທຸ. ສາທຸ. ອວຍພອນໃຫ້ເພິ່ນແມ່ ໃຫ້ເພິ່ນເຮັງໆລວຍໆ. ໃຫ້ເຮັງໆລວຍໆປັງໆເດີ ສາທຸ. ໃຫ້ຮັກໃຫ້ແພງນ້ອງສາວອາລິດຕະຫຼອດໄປເດີ ພີ່ນ້ອງເນາະ. ຄືວ່າແຫຼະ ເພິ່ນກະໄດ້ເວົ້າໄດ້ສ່ຳນີ້ກໍໂອເຄແລ້ວເນາະ 4-5 ປີແລ້ວ ກໍຍັງຂີ້ອາຍຄືເກົ່າເນາະ. ເພິ່ນບໍ່ມີໝູ່ມີຄູ່ກໍປະມານນີ້ ພີ່ນ້ອງເນາະ. ເງິນ 650,000 ກີບ ໝົດແລ້ວບໍ່ ເງິນເກົ່າທີ່ຫາມາໃຫ້ນະ? ໝົດແລ້ວ. ໝົດແລ້ວ. ໄປຊື້ອີ່ຫຍັງ? ເອົາໄປປົວແມ່. ໄປປົວແມ່. ໂອ້ ແມ່ບໍ່ສະບາຍນະແມ່ນບໍ່? ໄປເຂົ້າໂຮງໝໍຢູ່ໃສ? ໂຮງໝໍຢູ່ບົວລະພາແລ້ວກໍວິລາ. ໂອ້ ໄປບົວລະພາແລ້ວກໍໄປວິລາ. ເປັນເດືອນແລ້ວແມ່ນບໍ່ ເພິ່ນບໍ່ສະບາຍນະ? ມາດຽວນີ້ກໍຍັງບໍ່ເຊົາຢູ່. ໃຜພາເພິ່ນໄປນະ? ນ້ອງ. ໂອ້ ນ້ອງສາວ ນ້ອງຊາຍ ນ້ອງຊາຍພາໄປ. ຖືວ່າໄປນອນພຸ້ນບໍ່ ຫຼືວ່າມານອນພີ້? ບໍ່ ນອນຢູ່. ໄປກັບ ເອົາອີ່ຫຍັງໄປ? ລົດຈັກ. ໂອ້ ຂີ່ລົດຈັກໄປ ໄປທາງໜອງກະປາດນີ້ບໍ່? ໄປແຕ່ເຊົ້າບໍ່? ເພິ່ນໄປເຮັດຫຍັງນະ? ໄປໃສ່ຢາ? ໄປກວດ. ໄປກວດ. ວ່າເປັນອີ່ຫຍັງ? ມັນເຈັບຄໍແລ້ວກໍຕາມົວ. ໂອ້ ດຽວນີ້ຕາມົວພ້ອມ. ຕ້ອງໄດ້ດູແລ ຕ້ອງໄດ້ກວດເຊັກສຸຂະພາບແບບອັນນັ້ນແຫຼະ ພີ່ນ້ອງເອີຍເນາະ. ຖືວ່າຕອນແລງໆ ຈັ່ງໄດ້ເພິ່ນມາແມ່ນບໍ່? ຄັນເພິ່ນມາບໍ່ມືດອາດຊິໄດ້ເຫັນຈຸເຮົາ ແຕ່ຖ້າເພິ່ນມາຄ່ຳມາມືດອາດຈະບໍ່ໄດ້ເຫັນ ພີ່ນ້ອງເອີຍ. ຕອນນີ້ແມ່ເພິ່ນກຳລັງໄປກວດຢູ່ອັນນ່າ ຢູ່ໃສກໍ ບໍ່ເຫຼັກບໍ່? ໄປບໍ່ເຫຼັກນີ້. ເອົາ ມີແພດມີຫຍັງບໍ່ຢູ່ນັ້ນ? ມີແພດ. ໂອ້ ແພດປະຈຳບໍ່ເຫຼັກເລີຍ. ເປັນຄົນລາວບໍ່ ຄົນຫວຽດ? ຄົນຫວຽດ. ໂອ້ ມາປະຈຳຢູ່ບໍລິສັດບໍ່ເຫຼັກນັ້ນເລີຍ. ໂອ້ ຕອນກວດຟຣີບໍ່? ບໍ່ ເສຍເງິນ. ເສຍເງິນຄືກັນ. ໂອ້ ເປັນບໍລິສັດທີ່ວ່າເຂົາເຈົ້າມາຕັ້ງໂຮງງານ ກໍເລີຍວ່າແມ່ເພິ່ນກໍເລີຍໄປກວດເນາະ. ເພິ່ນເປັນຕາມົວພ້ອມ ຫຼັງຈາກຮ້ອນຄໍແມ່ນບໍ່? ແສບລຳຄໍ ຄືຊິແມ່ນກະເພາະ. ຖືວ່າເງິນທີ່ເຄີຍມາຝາກໃຫ້ອາລິດແຕ່ລະເທື່ອກໍຖືວ່າໝົດໄປກັບການຮັກສາດູແລຄອບຄົວ ກໍຄືຜູ້ເປັນແມ່ເນາະ. ເພາະວ່າເງິນຄຳທຸກກີບທຸກບາດທີ່ບ່າວຕຸກເອົາມາໃຫ້ ສ່ວນຫຼາຍນີ້ກໍຈະໝົດໄປກັບການຮັກສາພໍ່ແມ່ຄອບຄົວ. ຄັນຊິວ່າແລ້ວກໍໄດ້ເປັນຜູ້ດູແລຊັບພອດຄອບຄົວຢ່າງດີເລີຍເດ້ພີ່ນ້ອງເອີຍ. ອັນນີ້ເນາະ ແລ້ວກໍເຮັດວຽກເຮັດງານນີ້ກໍມີແຕ່ນ້ອງສາວເພິ່ນນີ້ແຫຼະ. ແຕ່ຖ້າສົມມຸດວ່າເພິ່ນສ້າງຄອບຄົວໃນອະນາຄົດເບື້ອງໜ້ານີ້ກໍ ເຮົາກໍບໍ່ຮູ້ເລີຍວ່າຄອບຄົວນີ້ຊິເປັນຈັ່ງໃດເນາະ. ແຕ່ວ່າຄືເຮົາເຫັນເຮືອນຊານຫຼັງແປງກໍຖືວ່າໂອເຄຢູ່ ແຕ່ເນື່ອງຈາກວ່າເພິ່ນມີນ້ອງນຸ່ງຄອບຄົວຫຼາຍຄົນ ແຕ່ວ່າທາງນັ້ນແລະທາງນີ້ກໍຄື ສ່ວນຫຼາຍຫຼັກໆກໍຄືນ້ອງສາວເພິ່ນນີ້ເປັນແກນຫຼັກໃນການເຮັດໄຮ່ເຮັດສວນ ສວນມັນຕົ້ນບໍ່ ສວນເຂົ້າ ປູກເຂົ້າ ແມ່ນຫຍັງຕ່າງໆ ທີ່ແມ່ນນ້ອງສາວເພິ່ນນີ້ເນາະ. ແລ້ວກໍຍ້ອນຄວາມຮັກຄວາມແພງຂອງ FC ຫຼາຍໆທ່ານນັ້ນແຫຼະ ວ່າງ່າຍໆຊະ ດ້ວຍຄວາມສະເໝີຕົ້ນສະເໝີປາຍຕະຫຼອດມາ ທີ່ວ່າເອົາເງິນເອົາຄຳມາຕະຫຼອດ ກໍຄືຜ່ານບ່າວຕຸກທີ່ເປັນສະພານບຸນເອົາມາໃຫ້ນ້ອງສາວເພິ່ນນີ້ແຫຼະເນາະ. ກໍຄືໄດ້ເຫັນນຳກັນເນາະ ວິຖີຊີວິດຕອນຢູ່ໄຮ່ຢູ່ສວນແນວໜຶ່ງ ຕອນຢູ່ເຮືອນອີກແນວໜຶ່ງ ມັນຈະເປັນໄລຟ໌ສະໄຕຄົນລະແບບຄົນລະຢ່າງ. ແຕ່ວ່າເຮົາຈະສາມາດເບິ່ງມຸມມອງ ຫຼືວ່າການເປັນຢູ່ຂອງນ້ອງເພິ່ນໄດ້ ຄືດັ່ງທີ່ໄດ້ເຫັນນຳກັນນີ້ແຫຼະພີ່ນ້ອງເອີຍ. ຖືວ່າເພິ່ນກໍເປັນຄົນກະຕັນຍູຮູ້ບຸນຄຸນຜູ້ໜຶ່ງ ທີ່ວ່າຊ່ວຍເຫຼືອຄອບຄົວໃນຍາມຈຳເປັນພີ່ນ້ອງເນາະ. ເອົ້າ ກໍບໍ່ມີອີ່ສັງຫຼາຍເດ້ມື້ນີ້ເນາະ. ກະອ້າຍນີ້ຊື້ໄກ່ມາແລ້ວກັບອ້າຍສີຫອມເນາະ ສອງຄົນພາກັນຊື້ມາລຽບຮ້ອຍແລ້ວ. ແລະຕອນນີ້ກໍຈັກໜ້ອຍຊິໃຫ້ນ້ອງສາວເພິ່ນໄປເຮັດຢູ່ເຮັດກິນ ເພື່ອບໍ່ເປັນການຊັກຊ້າເສຍເວລາ. ຈັ່ງໃດຝົນຕົກນີ້ ຝົນຕົກຈັກມື້ແລ້ວ? ສອງມື້ແລ້ວບໍ່? ສອງມື້ແລ້ວ. ນັບຕັ້ງແຕ່ມື້ວານຫາມື້ນີ້ ສະແດງວ່າຈຸອ້າຍມາ ລົງເຮືອນມາແລ້ວແມ່ນຝົນຕົກໂລດ. ໂດຍ. ເອົ້າ ບໍ່ລົບກວນຫຼານຊາຍແຫຼະ ຫຼານຊາຍນີ້ກະຖືວ່ານອນຫຼັບສະບາຍເນາະ ໄດ້ຍິນສຽງລຸງກ່ອມນີ້ເນາະ. ເອົາ ໄປ ໂອເຄ. ອ້າວ ເປົ່າເບິ່ງດູນັ້ນ ເປົ່າໄຟ. ໂອ້ ນ້ຳເຂົ້າມາຂ້າງໃນພີ້ບໍ່ນີ້? ມັນສະເຂົ້າມາໃນພີ້ຫວາ? ບໍ່ແມ່ນຕິ? ໂອ້ ມັນຮົ່ວ. ສະຫຼອງເນາະ ສະຫຼອງຫົວເນາະ. ນັ້ນແຫຼະ ໂອ້ ມຸງ ໂອ້ຍ ເບິ່ງແລ້ວ ໂອ້ ມືດຳນະ. ມັນ ມືດຳ ຕາມັນເນາະ ຕາມັນເນາະ. ໂອ້ ພຸ້ນພີ່ນ້ອງເອີຍ ພໍ່ນ້ອງອາລິດໄດ້ເປັນຄົນຫຼົກໄກ່ພີ່ນ້ອງເອີຍ. ຕົ້ມໄກ່ແລ້ວກໍກຳລັງຫຼົກໄກ່ ພຸ້ນຢູ່ທາງດ້ານນອກ ເຫັນແຕ່ຕີນມັນເນາະ. ຖືວ່າບ້ານເພິ່ນກໍຖືວ່າທຳມະຊາດ ທຳມະຊາດໃນຊ່ວງໜ້າຝົນພີ່ນ້ອງເອີຍ. ພຸ້ນ ອັນນີ້ຕົ້ນໝາກພ້າວນະ ແຕ່ອາດຊິບໍ່ໄດ້ເຫັນເດີ ເຫັນແຕ່ຕົ້ນໝາກພ້າວຄົນອື່ນ. ເພາະວ່າເພິ່ນກຳລັງຫຼົກໄກ່ຢູ່ພີ່ນ້ອງ. ຈັກໜ້ອຍເຮົາຈະໄປຄົວໃຫ້ນ້ອງສາວອາລິດເພິ່ນເຮັດກິນ. ດອກໄຟ ເຮົາເຫັນດອກໄຟມັນບໍ່ຮຸ່ງເນາະ ຕັ້ງແຕ່ເຮົາມາຕອນນັ້ນ ຂີ້ຄວັນໄຟມັນກວ້າງ. ເນື່ອງຈາກວ່າຂີ້ຄວັນໄຟກວ້າງ ຊິເອົາໄປອະນາໄມເຮົາ ເນາະ ໄປ ນີ້ພີ່ນ້ອງ ເພາະວ່າດັງໄຟເຕົາໄຟຢູ່ນີ້ເນາະ. ຫຼັງຈາກນັ້ນລະຄວັນໄຟມັນກ້າມ ມັນຂຶ້ນມາ ສັງເກດຈາກນີ້ແຫຼະ ແປ້ນ ຫຼືວ່າຈາກໄມ້ຫຍັງຕ່າງໆນີ້ເນາະ ມັນຈະເປັນຄວັນດຳໆທົ່ວເລີຍ. ກໍເລີຍກັບອ້າຍສີຫອມພາກັນລ້າງໃຫ້ກ່ອນ ອະນາໄມໃຫ້ກ່ອນ. ເອົາ ຕະສະອາດສະອາດເດ້. ຫັ້ນເດ້ ເຫັນບໍ່? ຕັ້ງແຕ່ເຮົາມາແຕ່ຕອນນັ້ນແຫຼະ ກິນຕົ້ມໄກ່ ຊື້ມາໃຫ້ລາວ ແລ້ວກໍຕິດຕັ້ງ. ອາລິດເອີຍ ມາເບິ່ງນີ້ ວິທີການຮັກສາ ບຳລຸງຮັກສານັ້ນ. ອອກມານີ້ເບິ່ງອ້າຍສີຫອມເຮັດສູບ ຄວັນໄຟມັນກ້າມ. ນີ້ ເວລາເຮົາໄຕມັນຈະ ທີ່ມານັ່ງຢູ່ ນັ່ງໃກ້ໆສີຫອມ. ນີ້ ນັ່ງລົງ ນັ່ງລົງ. ນີ້ ເຫັນ ນັ່ງລົງ ນັ່ງລົງ. ເຫັນ ວ່າເຈົ້າລ້າງນີ້ມັນຊິ ຄະແນນຢ່າເຮັດໃຫ້ມັນເປະເດ້. ບໍ່ໃຫ້ປຽກຫົວນັ້ນ. ມັນຈຸ່ມມັນ ໃຜຊິໄປຈຸ່ມ? ເອົາ ຈຸບນ້ຳມາໃສ່ນັ້ນ ເຫັນບໍ່? ມັນຂາວຄືຄົນ. ກອກເອັນເມຍແທ້. ນັ້ນແຫຼະ ເຫັນ ກະສະອາດ ມັນໄປໃສ່ມັນກະໃສຄືເກົ່າ ແຈ້ງຄືເກົ່າບັດນີ້ ແມ່ນບໍ່? ເບິ່ງເດີ ມັນແຈ້ງໂລດ. ເອົາເບິ່ງບັດນີ້ໄປ ໂອ້ ທາງຫົວລະ ໄປ ມາໃສ່ ຢ່າຟ້າວໄປເປີດໄດ໋. ຢ່າຟ້າວເປີດເດີ. ຄັນເປີດແລ້ວພໍດີແຫຼະ ຊັອດຕຶດໆໆເລີຍ ບໍ່ແຮງແລ້ວເນາະ. ເປີດໄດ້ລະ. ເອົາໄປເປີດໄດ້ບັດນີ້. ຫ້ອງນີ້ລະໄຜເນາະ. ຢ່າບັງເນາະ. ອອກມາແຫຼະ. ອອກມາບັດນີ້ ແຈ້ງບໍ່ບັດນີ້? ແຈ້ງບໍ່? ແຈ້ງເນາະ ຈື່ບໍ່ບັດນີ້? ຈື່. ເວລາຫັນລະຈື່ເດີບັດນີ້ເດີ ມອດກ່ອນ ແລ້ວມາຫັນເນາະ ແລ້ວໄປເຊັດ ຫຼັງຈາກໄປລ້າງນັ້ນຮຽບຮ້ອຍແລ້ວ ອັນນັ້ນໃຫ້ສະອາດເນາະ ລ້າງໃຫ້ສະອາດ ຫຼັງຈາກນັ້ນໄປເຊັດໃຫ້ມັນແຫ້ງ ແລ້ວກໍມາເອົາມາໃສ່ຢູ່ໃນນີ້ເນາະ. ຫຼັງຈາກນັ້ນກໍຈະໄດ້ດອກໄຟງາມໆ ແລ້ວກໍໄດ້ອັນດອກໄຟຮຸ່ງໆ ບັດນີ້ເນາະ. ຕະຈາຫາແລ້ວເຄື່ອງອັນ ບໍ່ ໂອ້ ຮຽບຮ້ອຍແລ້ວພໍ່ເນາະ. ອໍ ຍັງຕີນມັນນີ້ນະ. ຍັງຕີນບໍ່? ໂອ້ຍ ຕ້ອງຂອບມົກຂອບໃຈຫຼາຍໆເດີ ອີໂພເດີ ອີໂພເດີເປັນຜູ້ລົກໄກ່ມື້ນີ້ເນາະ ເພາະວ່າຖ້າເຮົາບໍ່ໄດ້ບອກເພິ່ນລົກໄດ້ ເພິ່ນລົກເອງ. ຫຼັງຈາກລູກເຕົ້າມາແລ້ວກະປະໄກ່ໄວ້ ແລ້ວກະໃຫ້ນ້ອງສາວເພິ່ນລົກ ພັດພໍດີພໍ່ເພິ່ນເປັນຄົນລົກພີ່ນ້ອງເອີຍ. ເຮົາຊິຟັກເດີ ໃຫ້ອາລິດເປັນຜູ້ເຮັດກິນໃສ່.